ມື້ສັນວັນດີ ມື້ນີ້ໄປເລາະ ພາເມຍໄປຫຼິ້ນສວນຂອງສ່ຽວຍ່າ. ອໍ ທຳມະຊາດງາມເດີ ທຳມະຊາດ ຄັກໆໆໆ ວິວງາມດີ. ທີນີ້ເຮົາກຳລັງຍ່າງໄປ ຊິໄປເບິ່ງສວນສາລີ ສວນໝາກແຕງ ສວນຫຍ້າຂອງເພິ່ນ. ອັນນີ້ແມ່ນສວນຫຍ້າ. ທຳມະຊາດຄັກງາມດີ. ຕອນນີ້ມາຮອດສວນສາລີແລ້ວນີ້. ເມຍສ່ຽວຍ່າພາໄປເລາະເບິ່ງສວນສາລີຢູ່ນີ້. ສາລີໃກ້ເປັນກິນແລ້ວ ສາລີເປັນແລ້ວນີ້ ສາລີເນີ ແກ່ແລ້ວນີ້. ໂອ້ຍ ຕອນນີ້ມາຮອດສວນໝາກແຕງແລ້ວນີ້ ໝາກແຕງ. ໂອ້ ນີ້ເຈົ້າຂອງເພິ່ນພາໄປເລາະສວນ. ນີ້ໝາກແຕງ ຊ້ຳຊິກິນໝາກແຕງ ນີ້. ໂອ້ ແຊບເດີ ສຳນີ້ໝາກແຕງໄຮ່ເດ້ນີ້ ໝາກແຕງໄຮ່ເດ້ນີ້. ໝາກແຕງທຳມະຊາດ ໝາກແຕງທຳມະຊາດເນາະ. ເອົານ້ອຍໆໃຫ້ມັນກ່ອນເດີ. ຊ້ຳຊິກິນ ຊ້ຳຊິກິນໝາກແຕງ. ສວນໝາກແຕງໝົດນີ້.